ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ເຮັດວຽກຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ກ່ຽວກັບວຽກງານຂະແໜງຂົນສົ່ງ, ບັນຫາການສັນຈອນອັ່ງອໍໃນຕົວເມືອງ, ການແກ້ໄຂສ້ອມແປງເສັ້ນທາງ ແລະ ການກະກຽມຄວາມພ້ອມທົດລອງແລ່ນລົດເມດ່ວນ BRT ໃນວັນທີ 10 ມີນາ 2026 ທີ່ຈະມາເຖິງນີ້. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ປຶກສາຫາລືເຮັດວຽກຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ໃນຕອນບ່າຍຂອງວັນທີ 2 ມີນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາທ່ານຮອງເຈົ້າຄອງ, ຫົວໜ້າກົມພະແນກການ, ປະທານຄະນະກຳມະການປົກຄອງເມືອງ, ຫົວໜ້າລັດວິສາຫະກິດນ້ຳປະປາ, ລັດວິສາຫະກິດລົດເມ, ລັດວິສາຫະກິດໄຟຟ້ານະຄອນຫຼວງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ ຈຸດປະສົງຮ່ວມກັນຫາລືປະກອບຄຳຄິດຄຳເຫັນໃນຫຼາຍໜ້າວຽກ ເປັນຕົ້ນບັນຫາທີ່ກ່ຽວພັນກັບຂະແໜງການຂົນສົ່ງ, ບັນຫາການສັນຈອນອັ່ງອໍໃນຕົວເມືອງ, ການແກ້ໄຂບັນຫາອຸບັດຕິເຫດ, ແກ້ໄຂສ້ອມແປງເສັ້ນທາງໃນຕົວເມືອງ ແລະ ຊານເມືອງຂອງນະຄອນຫຼວງວຽງຈັນທີ່ຄ້າງຄາ, ເພື່ອຊອກວິທີທາງແກ້ໄຂສະເພາະໜ້າ ແລະ ຍາວນານທີ່ເຫັນວ່າເປັນບັນຫາເຄັ່ງຮ້ອນ ແລະ ສັງຄົມໃຫ້ຄວາມສົນໃຈຫຼາຍໃນການແກ້ໄຂວຽກງານທີ່ຕິດພັນ ລະຫວ່າງກະຊວງໂຍທາທິການ ແລະ ຂົນສົ່ງ ແລະ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໃຫ້ຮີບຮ້ອນຈັດຕັ້ງປະຕິບັດຄື ປັບປຸງແກ້ໄຂໂຄງສ້າງພື້ນຖານໂຄງລ່າງຄວາມພ້ອມທຸກຢ່າງໃຫ້ແທດເໝາະ ເພື່ອການທົດລອງແລ່ນລົດເມ BRT ຕາມສາຍທາງທີ່ໄດ້ກຳນົດໄວ້ ແລະ ຄາດວ່າຈະເລີ່ມທົດລອງແລ່ນໃຫ້ປະຊາຊົນໄດ້ຊົມໃຊ້ອີກຄັ້ງໃນວັນທີ 10 ມີນາ 2026 ແລະ ມອບຮັບໂຄງການໄວໆນີ້. ນອກນັ້ນຍັງຄົ້ນຄວ້າການແກ້ໄຂບັນຫານ້ຳປະປາທີ່ບໍ່ພຽງພໍຕາມຄວາມຕ້ອງການຂອງສັງຄົມໃນຕົວເມືອງ ແລະ ຊານເມືອງທົ່ວນະຄອນຫຼວງວຽງຈັນ ໃຫ້ໄດ້ຮັບການແກ້ໄຂໃຫ້ປະຊາຊົນໄດ້ຮັບຊົມໃຊ້ຢ່າງທົ່ວເຖິງ, ການແກ້ໄຂສ້ອມແປງຕາມເສັ້ນທາງໃນຕົວເມືອງ ແລະ ຊານເມືອງ ໃຫ້ຂຶ້ນແຜນລະອຽດກຳນົດຈະແຈ້ງເພື່ອການສັນຈອນໃຫ້ມີຄວາມສະດວກວ່ອງໄວໄປມາປອດໄພ ແລະ ໄດ້ຮັບການແກ້ໄຂທັນເວລາ ແລະ ຍົກລະດັບເສັ້ນທາງປູຢາງໃນຂອບເຂດຊານເມືອງ ເຂົ້າບ້ານປະຊາຊົນໃນຕໍ່ໜ້າ. ໃນກອງປະຊຸມຄັ້ງນີ້ເປັນໂອກາດທີ່ດີທັງສອງພາກສ່ວນຈະໄດ້ປຶກສາຫາລືເຮັດວຽກຮ່ວມກັນ ເຫັນໄດ້ບັນຫາທີ່ເກີດຂຶ້ນ ເພື່ອຊອກຫາວິທີທາງແກ້ໄຂໃຫ້ທັນກັບສະພາບຕົວຈິງ ໃນການພັດທະນາຕົວເມືອງຂອງນະຄອນຫຼວງວຽງຈັນ ໃຫ້ມີຄວາມສະອາດສວຍງາມໜ້າຢູ່, ເປັນສູນລວມທາງດ້ານເສດຖະກິດສັງຄົມ, ວັດທະນະທຳ ແລະ ການທ່ອງທ່ຽວ, ສ້າງນະຄອນຫຼວງວຽງຈັນໃຫ້ນັບມື້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ.